ມື້ນີ້ບ່າວບາງກໍມາກັບບ່າວນົງເດ້ ພໍ່ແມ່ພີ່ນ້ອງ. ສະບາຍດີບ່າວນົງ. ມື້ນີ້ມາກັນສອງຄົນເນາະ ມີໄດ້ມາຫາສາວແດງເກືອບວ່າ 2 ທິດ 2 ທິດ 4-5 ເດືອນພີ່ນ້ອງ. ເຫັນເພິ່ນຍ່າງໄປພຸ້ນແລ້ວພຸ້ນ ມາຢ້ຽມຢາມຖາມຂ່າວວ່າພີ່ນ້ອງ. ເດັກນ້ອຍນີ້ມີຕິດລິຂະສິດຕິເນາະ ມີຕິດແດງຕິ? ບໍ່. ໄປ ດຽວເຮົາໄປຫາເພິ່ນນຳກັນພໍ່ແມ່ພີ່ນ້ອງ ມາຖາມຂ່າວຖາມຂ່າວກັນ. ມື້ນີ້ກໍໄດ້ແວະມາທາງນີ້ເນາະ FC ກໍໜ້າຈະຄິດຮອດຄິດເຖິງກັນຢູ່ພໍ່ແມ່ພີ່ນ້ອງ. ບ່າວບາງຂອບບຸນຂອບຄຸນເດີທີ່ຮັບຊົມ ແລະ ຕິດຕາມພຸ້ນ. ຕິດຕໍ່ ພາກັນຂຽວແດດມາແຕ່ໃສເດ້ ພາກັນຕາກແດດ ອັນເຮີກາບໍ່ນີ້ບໍ່? ເອີຍ ຕາກແດດບໍ່? ລູກເພິ່ນຕາກແດດພໍ່ແມ່ພີ່ນ້ອງ. ຫາກະຕື່ນນອນມີຈັກແຫຼະ ພາໄປຕາກແດດ ພາພະລັງນ້ອຍໄປຕາກແດດມີຈັກ. ນີ້ ຂາວຈັ້ວະເລີຍພຸ້ນ. ຫຼິ້ນຂີ້ດິນຄືເອື້ອຍອັນນັ້ນບໍ່ ເອື້ອຍບຸນມີບໍ່? ເອື້ອຍບຸນມີລົງຫຼິ້ນຂີ້ດິນແລ້ວໃດ໋. ຢູ່ກັນສອງຄົນມື້ນີ້. ໂດຍ. ບ່າວແຕງໄປໃສເດ້ ບ່າວແຕງ? ໄປກອກ. ໂອ້ ເພິ່ນໄປທຸລະພໍ່ແມ່ພີ່ນ້ອງ ໄປທຸລະແກ້ງກອກແລ້ວ. ເພິ່ນເລີຍເດ້ຕັດຜົມມາຄົນນ້ອຍນີ້. ຕັດເອງເລີຍ. ເອີ ຕັດໃຫ້ເອງເລີຍ. ໂດຍ. ເອີ ໜາວບໍ່? ເອີ ຄົນນ້ອຍໜາວບໍ່? ນຸ່ງເຊີງາມໆເນາະ ນຸ່ງເຊີງາມ. ອາບນ້ຳແຕ່ເຊົ້າບໍ່ນີ້? ໂດຍ. ເອີ ໃຄຢູ່ເພິ່ນມີໄຫ້ເນາະ. ເພິ່ນດີແລ້ວບໍ່ ເປັນຫວັດເປັນໄອ? ດີແລ້ວ. ເອີ ດີແລ້ວໄດ໋ ພໍ່ແມ່ພີ່ນ້ອງເອີຍເນາະ. ເຮົາມາຫາເພິ່ນມື້ນີ້ກໍໄດ້. ຄັນແມ່ນັ່ງແລ້ວບໍ່ໄດ້ແລ້ວເນາະ ມີຈັກຈະໄຫ້ ມີຈັກຈະຮ້ອງເລີຍ. ຄັນແມ່ລຸກຍ່າງແລ້ວໃຄແນ່ເພິ່ນນະ ບໍ່ໄຫ້ບໍ່ແອບເນາະ. ເອີ ສົງໄສຢູ່ ເພິ່ນຈະເຮີອັນແມ່ພາຍ່າງຕະຫຼອດ. ພາກັນກິນເຂົ້າກັບເພິ່ນເລີຍເດ້ມື້ເຊົ້ານີ້. ໂອ້ ພາກັນກິນປາ ບ່າວແຕງໄປຫາບໍ່? ບ່າວແຕງໄປຫາ. ເປັນແນວໃດລະດູການມະຂາມໝົດແຫຼະ ປິດກິດຈະການແລ້ວບັດນີ້. ເອີ ຊິໄດ້ເຮັດເພິ່ນເລີຍຕໍ່ເດ້ບັດນີ້ ເຜົາຖ່ານບໍ່? ໂອ້ ຖ່ານກໍໄມ້ບໍ່ມີ ໄມ້ຢູ່ໄກອີກເນາະ ຖ່ານກໍໄດ້ ເພື່ອຊິເອົາມາໄດ້ ພີ່ນ້ອງເອີຍ. ໄມ້ ຈັກກໍເສຍ ຈັກກໍເສຍ ຈັກຕາຍບໍ່? ເສຍ ຫຼືມັນເສຍຄົນລະ ເພ ໂອ້ ມັນເພ ຈັກເພ ພີ່ນ້ອງ ຈັກເພກໍເປັນການຍາກແຫຼະ. ເພື່ອລາວຊິໄປຫາຕັດເອົາເລື່ອຍ ຕັດເອົານີ້ຕັດເນາະ. ຢ້ານວ່າບ່າວແຕງເປັນຊ່າງແປງເອງເລີຍວ່າຊັ້ນ. ເພິ່ນກໍຢູ່ກັນສອງຄົນ ພໍ່ແມ່ພີ່ນ້ອງເອີຍເນາະ. ຜົວໄປທຸລະ ຕອນແລງພຸ້ນແຫຼະເພິ່ນມາເນາະ. ຕອນແລງເພິ່ນມາ ສວນຜັກເພິ່ນກະປູກແລ້ວແຫຼະເດ້ ປູກແລ້ວແຫຼະ ຊິໄດ້ກິນໝາກແລ້ວ ບໍ່ດົນນີ້ກໍໄດ້ ປູກໝາກເຜັດ ປູກອັນນີ້ເສຍຮຽບຮ້ອຍແລ້ວ. ໃຄຢູ່ລູກເພິ່ນບໍ່ໄດ້ອັນນັ້ນ ພໍ່ແມ່ພີ່ນ້ອງ ບໍ່ໄດ້ເປັນຫວັດເປັນໄອເນາະ. ເດັກນ້ອຍມັນກໍຢູ່ດີຢູ່ດອກ ຄັນເປັນຫວັດເປັນໄອແລ້ວມັນຢູ່ຍາກເດ້ເດັກນ້ອຍເນາະ ມັນອຶດອັດເດ້. ນີ້ ອາຈະ ອາຈະ ໃຫ້ອຸ້ມແບບນີ້ແຫຼະ. ເອີ ມານອນແບບນີ້ມັນ ເອີ ໃຫ້ອຸ້ມ ມີເຮີຢູ່ ອັນນີ້ເດ້ ເຫັນບໍ່? ຄັນຕັ້ງໄວ້ນີ້ແຫຼະຢູ່ແມ່ນບໍ່? ເອີ ຕັ້ງແບບນີ້ຢູ່. ເອີ ນະທຸກຄົນ ມັນຢາກເບິ່ງທົ່ວ. ເອີ ເອີຍ ເຫັນແລ້ວບໍ່ນີ້? ເຫັນຮຸ່ງແລ້ວບໍ່? ຍັງມີແຈ້ງໄປເລີຍແລ້ວເນາະ. ແຕ່ພະລັງນ້ອຍເລີຍທຸກຄົນ ຂາວຈັ້ວະເລີຍ. ຈົນວ່າຫັກໄອ້ຄານ. ອື ໃຫ້ອຸ້ມແບບນີ້. ເອີ ຫັກເລີຍຄານ. ເຍີ້ກ່ອນ ຈັ່ງ ປະໃຫ້ແລ່ນໂລດເນາະ. ອັນນີ້ອັນອຸ້ມຕັ້ງນີ້ກໍມີຢູ່ປານເລີແຫຼະ ພໍ່ແມ່ພີ່ນ້ອງເອີຍ. ອັນນີ້ເພິ່ນອັນນັ້ນອີກແລ້ວບໍ່ ເຫີນໄກ່ນີ້? ມືໜັກມືເບົາຫັ້ນແຫຼະເນາະ. ແນວຄົນສູງ ພໍ່ແມ່ພີ່ນ້ອງເອີຍ ຢູ່ໃກ້ກັບເພິ່ນ ປັກໄວ້ໄດ້ເລີຍ. ມີແຕ່ກິນນ້ຳ ນ້ຳກໍບໍ່ໄດ້ກິນ ໂອ້ ເຂົ້າກໍບໍ່ໄດ້ກິນເລີຍ. ແມ່ນຊິໝົດແລ້ວບໍ່ຊະ? ຊ້ອມແລ້ວກໍແບບນັ້ນເນາະ ຊ້ອມໃຈເດ້. ເຂົ້າກໍບໍ່ໄດ້ກິນ ນ້ຳກໍແຮ່ງບໍ່ໄດ້ກິນເລີຍ. ໂອ້ ໜັກແລ້ວຄັນວ່ານັ້ນ ເຫີນໄກ່ເພິ່ນນີ້ແຫຼະ ໄປໂຮງໝໍ ກິນກໍເຂົ້າບໍ່ໄດ້. ໂອ້ ແລ້ວກັບຄືນມາອີກ ຊິໄປສະຫວັນກໍເຂົາບໍ່ໃຫ້ໄປ. ມີແຕ່ໃຫ້ເອົາເມືອຢ່າງດຽວ. ກັບເມືອເຮືອນຊະ ຊິປະມານນີ້ເນາະ. ແມ່ນແລ້ວ ໄປກໍຢ້ານເສຍເງິນນັ້ນນະ ຢ້ານ ຄັນເຂົາເອົາບໍ່ໄດ້. ຄັນເຂົາເອົາບໍ່ໄດ້ແລ້ວມີຄອງຄົນແຫຼະ ພໍ່ແມ່ພີ່ນ້ອງ ການເຈັບການເປັນ. ຍາຍ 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 ເຫັນບໍ່ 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 ຍາຍ ເຫັນບໍ່ ຍາຍ. ມັກເຈາະສ່ຳເອື້ອຍບຸນເພັງ ເອື້ອຍບຸນເພັງກໍມັກເຈາະ ອັນນັ້ນກະ ບຸນມີກະສະບາຍດີກະເປັນເດ້ ບຸນມີຫັ້ນ ເຂົາແຕ່ເຫັນກ້ອງ ຍົກຍໍມືໃສ່ເລີຍພຸ້ນນະ. ຜູ້ນັ້ນກໍມີສະບາຍວ່າຊັ້ນ ເຈັບທ້ອງ ບໍ່ສະບາຍອີກ. ນາງລອຍຫັ້ນ ສອງສາມມື້ແລ້ວໄດ໋. ເປັນຫຍັງເຈັບທ້ອງ? ຈັກ ແຕ່ວ່າທ້ອງອັນ ທ້ອງແໜ້ນ ທ້ອງອັນນີ້ນະ ທ້ອງກະເພາະເພິ່ນວ່າ ຜົວເພິ່ນພາໄປກວດ ໄປກວດເບິ່ງ. ແມ່ນ ໄປກວດເບິ່ງແລ້ວ ເພິ່ນມີຢູ່ທຸກຄົນ. ເປັນເມື່ອຍ ໃຫ້ອັນນັ້ນແບບນີ້ ເນາະ ອຸ້ມ ໃຫ້ອຸ້ມແບບນີ້. ຕ້ອງອຸ້ມຈຶ່ງໄວ້ແລ້ວເນາະ. ໃສ່ແພກ່ອນ ເທື່ອນີ້ກໍໃຫ້ໃສ່. ແລ້ວຢູ່ກໍມຸດມັດອີກເນາະ ມຸດມັດເດັກນ້ອຍໄປພີ່ນ້ອງ. ຈະອຸ້ມໄດ້ບໍ່? ແມ່ກໍເມື່ອຍແລ້ວວ່າເອີຍ. ເສື້ອໂໝກເຮົາກໍດຶງໂໝກອອກໄມ່ຈັກນີ້. ຈາກຂຶ້ນເຮືອບໍ່ໄດ້. ນ້ອຍໆ ສ່ຳນີ້ຍັງເປັນໄດ້. ເພິ່ນນອນຫາກະຕື່ນບໍ່ອັນນີ້ຮະ? ໃຄຢູ່ເພິ່ນຊື່ນແລ້ວເດ້ຮະ. ເພິ່ນກໍເພິ່ນໄດ້ນອນນະ. ປະມານຕອນບ່າຍພຸ້ນແລ້ວ. ບ່າຍນີ້ກໍນອນອີກ ກິນນົມແລ້ວກໍນອນ. ໂດຍ ໂດຍ ສະບາຍດີພີ່ນ້ອງ. ໂດຍ ມາສອງຄົນເດີມື້ນີ້ກໍໄດ້. ໂດຍ ມາສອບຖາມເພິ່ນນີ້ແຫຼະ ເພິ່ນຢູ່ຜູ້ດຽວ. ຢູ່ຜູ້ດຽວ. ແມ່ນ ເຫງົາບໍ່ຢູ່ຜູ້ດຽວ? ຜົວກໍໄປທຸລະແລ້ວວ່າຊັ້ນ. ບໍ່ເຫງົານະ ມີລູກນ້ອຍເນາະ. ຢູ່ນຳລູກນ້ອຍແລ້ວ. ເຄີຍຢູ່ ເຄີຍຊິເຫງົາ. ບໍ່ມີດອກເຫງົາເພິ່ນດອກ. ເນາະ ຄຳຕາເນາະ. ມີແຕ່ຄຳຕາຢູ່ເປັນໝູ່ແມ່. ຊື່ເຈົ້າຂອງໄດ້ແລ້ວ. ເພິ່ນເຫັນແລ້ວໃດ. ເຫັນແລ້ວບໍ່? ເຫັນບໍ່ຂ້ອຍນີ້? ເຮົາຍົກມືໃສ່ວັນນີ້. ໂອ້ໂຍ ປ້າ ຄິ້ວກະແດງ ສົບກະແດງ ແຕ່ແນວແມ່ບໍ່ ຄິ້ວຄືກັບເຂົາແຕ້ມ ແຕ້ມແດງ. ມັນຊິຫາຍ. ຄັນອຸ້ມຕັ້ງອັນນີ້ນະໄດ້ຢູ່ ຄັນອຸ້ມນອນແລ້ວເພິ່ນມີຢູ່. ເອົາລູກນີ້ກໍມີຫຼາຍຮູບແບບເດ້ ພໍ່ແມ່ພີ່ນ້ອງເອີຍ ບໍ່ໄດ້ງ່າຍເດີເນາະ. ຂຶ້ນກັບຄົນເນາະ. ແມ່ນ. ຂຶ້ນກັບລູກແຕ່ລະຄົນ. ບາງທີເອົາຍາກກໍອຸ້ມແດ່ເລີຍກໍມີຢູ່ອີກນະ ນະ ນີ້ມັນຊື່. ສາວພອນບໍ່ໄດ້ມາຫາບໍ່ທາງພຸ້ນ? ເນາະ ອັນນ້ອງລອຍເດ້? ນີ້ເຫັນເລີຍ. ທ້ອງໄດ້ນ້ອງລອຍ. ນີ້ສວນຜັກເພິ່ນ ພີ່ນ້ອງ ດຽວບ່າວນົງຖາມເພິ່ນ. ຕົ້ນມະເຂືອເພິ່ນເລີ່ມເປັນແລ້ວ ພີ່ນ້ອງເອີຍເນາະ ເລີ່ມເປັນ ເລີ່ມອັນຕິດແລ້ວ. ເຕົາຖ່ານເພິ່ນນີ້ຄືຊິໄມ່ໄດ້ຈູດເລີຍນະ. ນີ້ໆ ເຫັນບໍ່ ເຕົາຖ່ານເພິ່ນ ເພາະວ່າໄມ້ໄກ ເພິ່ນວ່າໄມ້ໄກແລ້ວໄປອັນນັ້ນຍາກເນາະ ໄປເອົາຍາກວ່າພີ່ນ້ອງ. ນີ້ ເຮືອນຊານບ້ານຊ່ອງເພິ່ນເນາະ ກິດຈະການອັນໝາກຄົງໝາກຂາມອີ່ຫຍັງກໍໝົດແລ້ວ ພໍ່ແມ່ພີ່ນ້ອງເນາະ. ຄູ່ມື້ນີ້ເພິ່ນກໍໄດ້ເຮັດອີ່ຫຍັງແດ່ ເພິ່ນວ່າກໍມີແຕ່ເອົາລູກຫັ້ນແຫຼະເນາະ ເອົາລູກເອົາເຕົ້າຢູ່ເຮືອນເນາະ ຜົວກໍໄປເຮັດວຽກ ປະມານນີ້ FC ເອີຍເນາະ. ກະຊິພາໄປຫາເອື້ອຍພອນອີກເນາະ ມາເບິ່ງຄອກໄກ່ເພິ່ນກ່ອນເດີ ຄອກໄກ່ເພິ່ນນີ້ ໄກ່ໄດ້ຈັກໂຕແລ້ວເດ້ເນາະ ໄກ່ໄດ້ຈັກໂຕຈັກອັນແລ້ວ. ໂອ້ ຢ້ານໄຫ້ເດ້. ໄປ ມາເບິ່ງນຳກັນທຸກຄົນ. ໂອ້ ປະຕູປະຕ່າງເພິ່ນ ມີໄກ່ຢູ່ບໍ່ນີ້? ບໍ່ມີໄກ່. ປະຕູລາວກໍເຮັດຄັກອີ່ຫຼີເດ້ນີ້ ແໜ້ນໜາເລີຍເດ້. ອັດໄວ້ນີ້ກໍຢູ່ຈຶກເລີຍເດ້ນີ້ ເຫັນບໍ່ຮະ ເນາະ. ປະຕູຄອກໄກ່ ຄອກໄກ່ລາວ ບໍ່ຮູ້ວ່າລາວມີໄກ່ຈັກໂຕ ບໍ່ຮູ້ວ່າອ້າຍເພິ່ນເອົາໄກ່ມາໃຫ້ບໍ່ເນາະ. ພຸ້ນ ໝູອຸດໆລາວ ໝູອ້ວນລາວກໍນອນຢູ່ແຕ່ຂ້າງຫຼັງພຸ້ນ. ນີ້ສວນກ້ວຍລາວ ສວນກ້ວຍລາວອຶບໄວ້ຢູ່ເນາະ ມັນເປັນຢູ່ທຸກຄົນ ມັນຕິດແລ້ວມັນບໍ່ຍາກດອກ ຕິດແລ້ວມັນເກີດເອງໂລດ ສວນກ້ວຍເນາະ. ບ່າວຫວ່າງກໍເຂົ້າມາມື້ນີ້ກໍມາຖ່າຍບັນຍາກາດອ້ອມຮອບເຮືອນເພິ່ນເດີເນາະ ອ້ອມຮອບເຮືອນເພິ່ນ ສວນຜັກສວນຄົວເພິ່ນກໍປູກຕິດໝົດແຫຼະ FC ເອີຍ. ບ່າວຫວ່າງເຫັນແລ້ວກໍດີໃຈນຳເພິ່ນເນາະ ເພິ່ນປູກເຄື່ອງປູກຂອງຝັງເພິ່ນຫຼາຍເນາະ ຢູ່ໃນສວນກໍເຕັມທີ່ເລີຍ ບໍ່ວ່າຈະເປັນໄກ່ເນາະ ໄກ່ເພິ່ນກໍມີຄືກັນ FC ເອີຍ. ບ່າວຫວ່າງກໍດີມົກດີໃຈຫຼາຍ ມາເຫັນຄົນດຸຄົນຂະຫຍັນນະນະທຸກຄົນເນາະ ກໍຢາກ ຄື FC ເວົ້າຫັ້ນແຫຼະເນາະ ບ່າວຫວ່າງຍັງຫວັງວ່າຢາກໃຫ້ຄອບຄົວເຂົາແບບປູກ ແລະ ໄດ້ຢູ່ໄດ້ກິນເນາະ FC ກໍເປັນຫ່ວງ ຢາກໃຫ້ເຂົາໄດ້ມີຊີວິດທີ່ດີຂຶ້ນ ບໍ່ຢາກໃຫ້ທຸກໃຫ້ຍາກ ໃຫ້ຂໍຕະຫຼອດນະນະ ພໍ່ແມ່ພີ່ນ້ອງ ກໍແມ່ນຄວາມ FC ຢູ່ແຫຼະເນາະ. ກະໃຜທີ່ຮູ້ຈັກເນາະ ຮູ້ຈັກຢາກມີການພັດທະນາກໍດີ ພໍ່ແມ່ພີ່ນ້ອງເອີຍເນາະ ຄ່ອຍພັດທະນາ ກໍໃຜກ້າບໍ່ພັດທະນາເດ້ ພໍ່ແມ່ພີ່ນ້ອງ. ເອົ້າ ວິດີໂອໜ້າຈຶ່ງມາພໍ້ກັນໃໝ່ເນາະ ຂອບພະຄຸນເບິດທຸກຄົນ ແຮງກຳລັງໃຈທີ່ FC ມອບໃຫ້ເນາະ ເປັນແຮງກຳລັງໃຈໃຫ້ບ່າວຫວ່າງຕະຫຼອດມາ ບ່າວຫວ່າງຂໍຂອບພະຄຸນນະຄັບ. ວິດີໂອໜ້າພໍ້ກັນໃໝ່ FC ທຸກຄົນທຸກທ່ານເດີ. ຄລິບນີ້ກໍໄປແລ້ວ ພໍ່ແມ່ພີ່ນ້ອງເນາະ ວິດີໂອໜ້າພໍ້ກັນໃໝ່.